ຕາງຕາຍ ຈັບຊອມຕາງເກີດເໝືອນໜັງເງົາ. ຄົນເຮົາໄດ້ມາທົບກັນເສຕາ ວັນໜຶ່ງກໍຮູ້ກາໄດ້ພາດຢານກັນ ອຳພາດລິບກໍພາດຕາຍ. ສັດທັງຫຼາຍ ຕາໄດ້ພາວະຄົນໜຶ່ງຊາດໜຶ່ງປານ ອັນວ່າໃນ ອຳໃຈລອງງ່າຍ. ບາງເຊີເກີດມາເປັນຄົນຊັ້ນສູງ, ບາງເຊີເກີດມາເປັນຄົນມັກມີ, ບາງເຊີເກີດມາເປັນຄົນຮັ່ງດີ, ບາງເຊີເກີດມາເປັນຄົນຮັ່ງຊ້າ, ບາງເຊີເກີດມາເປັນຄົນກອດຜານ, ບາງເຊີກໍເກີດມາເປັນຄົນທຸກຂີຕາ. ຄົນທັງຫຼາຍສ່ຳວ່າເກີດມາໃນພາວະອຳເໝືອນກັນເສຕາ, ກ້ວຍກາທີ່ສຸດເສັງຂອງພາວະໃຜມັນນັ້ນແຕ່ ເໝືອນກັນທັງເສັງເຍົາ. ຕາໄດ້ມາເກີດເປັນຄົນໜຶ່ງພາວະໜຶ່ງຊາດປານ ອັນວ່າໃນ ອຳໃຈລອງງ່າຍ. ເຮົາໄດ້ຕົກກວ່າທີ່ງະລາຍເສ ໄດ້ຕາຍເກີດຕາຍເກີດຢູ່ໃນພາວະສັດງະລາຍນັ້ນ ນັບຊາດປານອຳໄດ້. ເຮົາໄດ້ເກີດເປັນສັດຕະລິສານເສ ໄດ້ຕາຍເກີດຕາຍເກີດຢູ່ໃນພາວະສັດຕະລິສານນັ້ນ ນັບຊາດປານອຳໄດ້. ເຮົາໄດ້ເກີດເປັນປິກຕາເສ ໄດ້ຕາຍເກີດຕາຍເກີດຢູ່ໃນພາວະປິກຕານັ້ນກໍ ນັບຊາດປານອຳໄດ້. ກອບເປີເຊິ່ງນັ້ນ ໃນຍາມໃນ ພາວະຄົນເຮົາກໍໄດ້ເຍົາ. ຢ່າເປມີໃຈແປ້ງຊັງຕໍ່ກັນ, ຢ່າເປມີໃຈໂຕສະ ໂມຫະ ມານະຕໍ່ກັນ. ກອບລອງມີໃຈໂຕສະ ໂມຫະ ມານະຕໍ່ກັນໃນແລ ທີ່ສ້າງເຮັດໃຫ້ເຮົານັ້ນຕົກກວ່າທີ່ງະລາຍແທ່ງ, ເກີດເປັນສັດຕະລິສານແທ່ງ, ເກີດເປັນປິກຕາແທ່ງ. ກອບເຊິ່ງນັ້ນ ຍາມໃນ ໃຫ້ເຮົາມີໃຈຮັກແພງຕໍ່ກັນ, ມີໃຈເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາຕໍ່ກັນແລ. ເພາະວ່າເຮົາມີໃຈເມດຕາຕໍ່ກັນ, ພາຍຫຼັງຕາງຕາຍຂອງເຮົານັ້ນ ຈັ່ງໄດ້ເມືອເກີດເປັນຂຸນຊ້າງ ເມືອງຊ້າງຊັ້ນທີໜຶ່ງ ມີອາຍຸໜຶ່ງກັບກຳພາ. ເພາະເຮົາມີໃຈເມດຕາ ແລະ ກະລຸນາຕໍ່ຜູ້ຄົນ ແລະ ສັດທັງຫຼາຍຈຶ່ງ ພາຍຫຼັງຕາງຕາຍຂອງເຮົານັ້ນ ຈັ່ງໄດ້ເມືອເກີດເປັນຂຸນຊ້າງ ໃນເມືອງຊ້າງຊັ້ນທີສອງ ມີອາຍຸສອງກັບກຳພາ. ເພາະເຮົາມີໃຈເມດຕາ, ກະລຸນາ ແລະ ມຸທິຕາຕໍ່ໝູ່ສັດ ແລະ ຄົນທັງຫຼາຍຈຶ່ງ ພາຍຫຼັງຕາງຕາຍຂອງເຮົານັ້ນ ຈັ່ງໄດ້ເມືອເກີດເປັນຂຸນຊ້າງ ເມືອງຊ້າງຊັ້ນທີສາມ ມີອາຍຸສີ່ກັບກຳພາ. ເພາະວ່າເຮົາມີໃຈເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາຕໍ່ໝູ່ສັດທັງຫຼາຍຈຶ່ງ ພາຍຫຼັງຕາງຕາຍຂອງເຮົານັ້ນ ຈັ່ງໄດ້ເມືອເກີດເປັນຂຸນຊ້າງ ເມືອງຊ້າງຊັ້ນທີສີ່ ມີອາຍຸ500 ກັບກຳພາ. ກ້ວຍກາ ສັງວ່າເຮົານັ້ນເປັນຜູ້ມີສັດທາ, ມີສິນ, ມີສຸຕາ, ມີສາກາ, ມີປັນຍາ ແລະ ມີໃຈເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາ ບໍ່ວ່າໃນຊຶ່ງ ພາຍຫຼັງຕາງຕາຍຂອງເຮົານັ້ນ ໄດ້ເມືອເກີດເປັນຂຸນຊ້າງໝູ່ໃດໝູ່ໜຶ່ງ ໃນເມືອງຊ້າງຊັ້ນສຸດຕາວາດ. ເມື່ອຕາຍໃນພາວະຂຸນຊ້າງສຸດຕາວາດເຍົາ ກໍເຂົ້າປະລິນິບພານ ເປັນຜູ້ພົ້ນລອດກວ່າເຍົາ. ສັງວ່າເຮົານັ້ນມີໃຈເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາ ສີ່ປຶງໃນກ້ວຍຈຶ່ງ ຊ້ຳອຳມີສັດທາ, ອຳມີສິນ, ອຳມີສຸຕາ, ອຳມີສາກາ, ອຳມີປັນຍາຈຶ່ງ ໄດ້ເມືອເກີດເປັນຂຸນຊ້າງໝູ່ໃດໝູ່ໜຶ່ງ. ເມື່ອຕາຍໃນພາວະຂຸນຊ້າງເຊິ່ງນັ້ນເຍົາ ກໍໄດ້ຂຶ້ນມາເກີດໃນກາມະພາວະ, ເກີດເປັນເທວະດາຊັ້ນຈາຕຸມະຫາລາຊິກາພອງ, ເກີດເປັນເທວະດາຊັ້ນຕາວະຕິງສາພອງ, ເກີດເປັນເທວະດາຊັ້ນຍາມາພອງ, ເກີດເປັນເທວະດາຊັ້ນຕຸສິຕາພອງ, ເກີດເປັນເທວະດາຊັ້ນນິມານນະລະຕີພອງ, ເກີດເປັນເທວະດາຊັ້ນປະລະນິມິດຕະວະສະວະຕີພ້ອງ ແລະ ເກີດເປັນຄົນມະນຸດສາພ້ອງ. ເພາະວ່າໄດ້ຂຶ້ນມາເຮັດລອງເມິກລຶ້ງແທ່ງໃນກໍໄດ້ຕົກກວ່າຕີງະລາຍແທ່ງ, ເກີດເປັນສັດຕະລິດສານແທ່ງ, ເກີດເປັນປິກຕາແທ່ງ, ເຮັດໃນອຳເຍົາອຳວາຍ ອຳສຸດອຳເຊັງ. ກອບເຊິ່ງນັ້ນ ພາວະຄົນຂອງເຮົານີ້ແລ ເປັນທີ່ເຮັດສ້າງວດກຳທັງຫຼາຍ ອັນເປັນກຳດີຫຼືກຳຮ້າຍ, ກຳອັນເອົາໂຕເຮົາເຮັດເປັນກາຍະກຳ, ກຳອັນເອົາຕາງລາດເຮົາເຮັດເປັນວະຈີກຳ, ກຳອັນເອົາໃຈເຮົາເຮັດເປັນມະໂນກຳ. ເຊິ່ງດັ່ງໃນ ລອງອັນຂ້າເຮົາເອົາລອງໃນມາລັດນີ້ຢູ່ຄືໆໃຫຍ່ໆໃນ ອຳໃຈແລ ຮູ້ໜາເສມາລາດອຳໃຈ ກໍເປີຂ້າຫັນວ່າ ເຕເປັນພອນດີຕອນຕາຜູ້ຄົນກຳພອງຢູ່ໃນເສ ຈັ່ງໄດ້ມາລັດນີ້ເຊິ່ງດັ່ງໃນເຍົາ.